ສະບາຍດີເດີ ນ້ອງເອງຊື່ກ້ອຍເດີ ເປັນຄົນລາວ ມາເຮັດວຽກຢູ່ປະເທດໄທ. ຖາມວ່າຕັ້ງແຕ່ກ້າວຂາເຂົ້າມາຢູ່ໃນປະເທດໄທນີ້ ມັກປະເທດໄທບ່ອນໃດ? ກໍຄືຫຼັກໆເລີຍ ເລື່ອງມາລະຍາດ ກໍຄືມັກແຮງ ມັກປະເທດໄທແຮງ. ຄົນໄທສອນຫຼາຍໆສິ່ງຫຼາຍໆຢ່າງທີ່ເຮົາບໍ່ກ້າເຮັດ ທີ່ເຮົາຄິດວ່າມັນເປັນເລື່ອງທີ່ໜ້າອາຍ ຈິງໆແລ້ວມັນບໍ່ໄດ້ເປັນເລື່ອງທີ່ໜ້າອາຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາເກືອບ 3 ທຸ່ມແລ້ວພີ່ນ້ອງຈ໋າ ສາວຫຼ້າກໍຍັງບໍ່ທັນໄດ້ອາບນ້ຳອາບໃນເນາະພີ່ນ້ອງເນາະ. ເພິ່ງຊິກິນເຂົ້າເສັດເນາະພີ່ນ້ອງ. ມື້ນີ້ກໍໄດ້ກ໋ວຍຈັບຍວນເດີພີ່ນ້ອງ ເປັນເຂົ້າແລງເນາະ ຫຼືວ່າຕົ້ມເຂົ້າປຽກເສັ້ນບ້ານສາວຫຼ້ານັ້ນແຫຼະພີ່ນ້ອງ. ເປັນອາຫານທີ່ໂປດປານອີກແລ້ວເນາະພີ່ນ້ອງເນາະ. ສ່ວນຄົນນ້ອຍກັບພໍ່ກໍເຂົ້າໄປນອນຖ້າແລ້ວເນາະພີ່ນ້ອງ. ສາວຫຼ້າໃຫ້ພໍ່ພາລູກເຂົ້າໄປນອນຖ້າເນາະ ສ່ວນສາວຫຼ້າກໍຖ່າຍຄລິບກ່ອນເນາະພີ່ນ້ອງ. ບັນຍາກາດບ້ານສາວຫຼ້າມື້ນີ້ກໍຄ່ອນຂ້າງຊິເຢັນເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍໂທດໃນສຽງທີ່ບໍ່ຄືເກົ່າເນາະພີ່ນ້ອງ ເນື່ອງຈາກວ່າສາວຫຼ້າກໍບໍ່ສະບາຍເນາະ ເປັນຫວັດເນາະພີ່ນ້ອງເນາະ. ຄ່ອນຂ້າງທີ່ແບບວ່າຄັດຈະມູກ ແລ້ວກໍເຈັບຄໍເນາະພີ່ນ້ອງເນາະ. ທຸກມື້ນີ້ກໍມີຄວາມຮູ້ສຶກວ່າອຶ້ງໃນຫູຫັ້ນນະ ແຕ່ກໍແບບຄ່ອນຂ້າງທີ່ໄຄແດ່ແລ້ວເນາະພີ່ນ້ອງ ໄຄກວ່າມື້ວານນີ້ເນາະພີ່ນ້ອງ. ມື້ວານນີ້ກໍແບບວ່າປວດຫົວນຳເນາະ ແຕ່ມື້ນີ້ກໍບໍ່ໄດ້ປວດຫົວ ແຕ່ກໍບໍ່ໄດ້ມີໄຂ້ເນາະພີ່ນ້ອງເນາະ. ເຫຼືອແຄ່ສຽງນີ້ແຫຼະພີ່ນ້ອງ ມັນຄ້າຍໆວ່າເປັນຫວັດຫັ້ນນະພີ່ນ້ອງ ແບບວ່າເຮົາແສບຈະມູກເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ແບບບັນຍາກາດກໍປ່ຽນໄປປ່ຽນມາ ກໍເຮັດໃຫ້ຄົນບໍ່ສະບາຍເນາະພີ່ນ້ອງ. ຄືຢ່າງຫວ່າງຕອນແລງນີ້ ພໍ່ແປຕິເພິ່ນລົງໄປເອົາປາມາຂາຍເນາະ ລົງໄປອັນຢູ່ໃນບໍ່ ກໍໃຊ້ຄຳວ່າຈົນວ່າສະບັ້ນເນາະພີ່ນ້ອງເນາະ ເພາະວ່າທາງລູກຄ້າກໍສັ່ງອໍເດີມາ 7 ໂລເນາະພີ່ນ້ອງ. ຫວ່າງແລງນີ້ກໍເອົາປາຂຶ້ນມາຂາຍໃຫ້ເຂົາເຈົ້າ 7 ໂລ ແລ້ວກໍເລາະສົ່ງເຂົາເຈົ້າເສັດເປັນທີ່ຮຽບຮ້ອຍເນາະ. ສ່ວນປາກໍເຫຼືອໜ້ອຍແລ້ວພີ່ນ້ອງຈ໋າ. ຕັ້ງແຕ່ສາວຫຼ້າເອົາປາຂຶ້ນມາຂາຍນີ້ກໍລວມໆກໍປະມານ 40 ໂລໄດ້ເນາະພີ່ນ້ອງ. ທີ່ເຫຼືອກໍບໍ່ຫຼາຍແລ້ວເນາະພີ່ນ້ອງເນາະ. ປີນີ້ກໍຄ່ອນຂ້າງຊິໄດ້ກຳໄລໜ້ອຍພີ່ນ້ອງ ເນື່ອງຈາກວ່າປາສາວຫຼ້າຫາມັນບໍ່ໃຫຍ່ເນາະພີ່ນ້ອງເນາະ. ມີພີ່ນ້ອງ FC ເພິ່ນກໍແນະນຳສາວຫຼ້າມາເນາະ ເພິ່ນບອກວ່າໃຫ້ຊື້ສານຕົກຕະກອນບໍມາໃສ່ເດີ ເພິ່ນວ່າ ໃຫ້ອັນບໍ່ມັນໃສ ຖ້າຫາກວ່າບໍ່ຄືຂຸ້ນນີ້ຫາປາບໍ່ໃຫຍ່ ເພິ່ນວ່າ ແລ້ວກໍຊື້ປູນຂາວມາໂລຍເດີ ວ່າຊັ້ນ. ສາວຫຼ້າກໍອ່ານທຸກຄອມເມັນຢູ່ເດ້ພີ່ນ້ອງ ດຽວສາວຫຼ້າຊິລອງເຮັດປີໜ້າເນາະ. ດຽວປີໜ້າສາວຫຼ້າກໍຊິຊື້ມາລອງເຮັດເບິ່ງຫັ້ນນະພີ່ນ້ອງ. ສ່ວນປີນີ້ກໍຄືໄດ້ກຳໄລເລັກນ້ອຍ ກໍຍັງດີຊິບໍ່ໄດ້ຂາດທຶນເນາະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວຂອງຄົນລາວທີ່ເຮັດງານຢູ່ປະເທດໄທມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງ. ສາວຫຼ້າກໍໄປເຫັນຄລິບຂອງສາວລາວຄົນໜຶ່ງເນາະ ເພິ່ນໄດ້ລົງຄລິບໄວ້ເນາະວ່າ ໃນຄວາມຮູ້ສຶກຂອງເພິ່ນ ເພິ່ນກໍຖາມຄົນລາວນຳກັນນັ້ນແຫຼະວ່າ ເພິ່ນບອກວ່າ ຄົນລາວທີ່ມາທຳງານໄທ ໄດ້ຄວາມຮູ້ອະໄລບ້າງຈາກການຢູ່ໃນປະເທດໄທ ແລະ ຢາກໃຫ້ຄົນລາວທຸກຄົນກ້າສະແດງອອກໃນສິ່ງທີ່ສົມຄວນທຳ ເພິ່ນວ່າ. ສາວຫຼ້າກໍຕ້ອງຂໍອະນຸຍາດສາວກ້ອຍເດີ ເພາະວ່າເພິ່ນຊື່ສາວກ້ອຍເນາະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປຟັງສິ່ງທີ່ເພິ່ນເວົ້າກັນເນາະ ວ່າເພິ່ນຊິເວົ້າປະມານໃດເນາະ ແລ້ວເຮົາຈັ່ງມາເວົ້າກັນໃນທ້າຍຄລິບເນາະພີ່ນ້ອງເນາະ. ໂອເຄ ດຽວເຮົາໄປເບິ່ງຄລິບກັນເລີຍ. ສະບາຍດີເດີ ນ້ອງເອງຊື່ກ້ອຍເດີ ເປັນຄົນລາວ ມາເຮັດວຽກຢູ່ປະເທດໄທ. ຖາມວ່າຕັ້ງແຕ່ກ້າວຂາເຂົ້າມາຢູ່ໃນປະເທດໄທນີ້ ມັກປະເທດໄທບ່ອນໃດ? ກໍຄືຫຼັກໆເລີຍ ເລື່ອງມາລະຍາດ ກໍຄືມັກແຮງ ມັກປະເທດໄທແຮງ. ຢ່າງເຊັ່ນ ຊິໄປກະສະຫວັດດີກ່ອນ ຫຼືວ່າມາພໍ້ມາເຫັນມາເຈີກະສະຫວັດດີກ່ອນ ສະຫວັດດີ ໄປສະຫວັດດີ ມາສະຫວັດດີ ຫຼືວ່າເວລາເຮົາເຈີຄົນທີ່ເຂົາໃຫຍ່ກວ່າ ເປັນຜູ້ໃຫຍ່ກວ່າ ກະກາບ ກ່າວສະຫວັດດີກ່ອນ ຈັ່ງຊີ້ຫັ້ນນະ ຍົກມືໄຫວ້ກ່ອນ ສະຫວັດດີກ່ອນ. ກະຄືກ້ອຍນະມັກ ບ່ອນນີ້ມັກແຮງ. ຢູ່ເຂດບ້ານກ້ອຍນັ້ນ ຄັນວ່າຢູ່ເຂດຊົນນະບົດກໍບໍ່ຄ່ອຍເຫັນພາບແບບນີ້ດອກ ຊິມີແຕ່ແບບພວກທີ່ເຂົາເຂົ້າໂຮງຮຽນຫຍັງ ຮ່ຳຮຽນແບບຢູ່ໃນເມືອງແດ່ ມີສັງຄົມແດ່ກໍຊິມີ, ແຕ່ຢູ່ແຖວບ້ານນອກເຂົາຊິບໍ່ຄ່ອຍມີກັນແບບນີ້ ກໍຊິທຳມະດາເສີຍໆ. ແຕ່ພໍມາຢູ່ປະເທດໄທນີ້ ຮູ້ສຶກວ່າມັກ ຮູ້ສຶກວ່າ ບໍ່ໄດ້ເລືອກວ່າຢູ່ບ້ານນອກ ຫຼື ຢູ່ໃສ ຫຼືວ່າຢູ່ໃນເມືອງ ບໍ່ໄດ້ເລືອກ ກໍຄືເວລາເຫັນຜູ້ໃຫຍ່ກໍຊິສະຫວັດດີກ່ອນທຸກຄັ້ງ ຫຼືວ່າ ຢ່າງເຊັ່ນ ຂໍໂທດ ຂອບຄຸນ ຈັ່ງຊີ້ນະ. ຢ່າງເຊັ່ນ ໄປຮ້ານອາຫານອີ່ຫຍັງນີ້ ກໍຊິຂອບຄຸນຕະຫຼອດ ຫຼືວ່າໄປຍ່າງຕະຫຼາດ ຍ່າງຊົນກັນ ຫຼືວ່າຍ່າງແບບອີ່ຫຍັງໜ້ອຍໜຶ່ງນີ້ນະ ກໍຊິຂໍໂທດຕະຫຼອດ ທັງໆທີ່ບໍ່ໄດ້ຮູ້ຈັກກັນ ກໍກ່າວຂໍໂທດ ຂໍໂທດຄ່ະ ຂອບຄຸນຄ່ະ ຈັ່ງຊີ້. ເວລາເຮົາໄປຊື້ສິ່ງຊື້ຂອງຈັ່ງຊີ້ນະ ຢາກໃຫ້ຄົນລາວທຸກຄົນນັ້ນ ມີນິໄສແບບນີ້ກໍຄືຊິໜ້າຮັກເນາະ ແຕ່ມັນກໍມີສຳລັບບາງຄົນ ບາງຄົນກໍມີເນາະ ບາງຄົນກໍບໍ່ໄດ້ຂະໜາດນີ້ຫັ້ນນະ ເຫັນກັນກໍເສີຍໆ ແບບບໍ່ໄດ້ກາບສະຫວັດດີ ສະບາຍດີ ຈັ່ງຊີ້ຫັ້ນນະ ບໍ່ມີ. ມັນກໍມີໜ້ອຍນະ ມີສະເພາະບາງຄົນເດີ ບາງຄົນກໍບໍ່ໄດ້ມີກັນທຸກຄົນ ບໍ່ໄດ້ເປັນກັນທຸກຄົນ. ແຕ່ສຳລັບຂ້ອຍຄິດວ່າມັນໜ້າຮັກ. ເມື່ອກ່ອນຂ້ອຍກໍບໍ່ໄດ້ກ້າໄດ້ວ່າຊິວ່າເຫັນພວກຜູ້ອື່ນ ຫຼືວ່າຜູ້ໃຫຍ່ທີ່ເຂົາເປັນໝູ່ຂອງແມ່ບໍ ຫຼືວ່າເປັນຍາດພີ່ນ້ອງຈັ່ງຊັ້ນຈັ່ງຊີ້ ຊິແບບຍົກມືສະບາຍດີ ສະຫວັດດີຈັ່ງຊີ້ ຂ້ອຍບໍ່ໄດ້ກ້າເດ້. ແຕ່ພໍມາຢູ່ປະເທດໄທປຶບ ຮູ້ສຶກວ່າຄົນໄທສອນຫຼາຍໆສິ່ງຫຼາຍໆຢ່າງທີ່ເຮົາບໍ່ກ້າເຮັດ ທີ່ເຮົາຄິດວ່າມັນເປັນເລື່ອງທີ່ໜ້າອາຍ ຈິງໆແລ້ວມັນບໍ່ໄດ້ເປັນເລື່ອງທີ່ໜ້າອາຍເລີຍ ກໍແຄ່ແບບຍົກມືສະບາຍດີ ສະຫວັດດີຈັ່ງຊີ້ນະ ມັນບໍ່ໄດ້ເປັນເລື່ອງທີ່ໜ້າອາຍ. ຫຼືວ່າເວລາຜູ້ໃຫຍ່ໃຫ້ສິ່ງຂອງອີ່ຫຍັງຫັ້ນນະ ເຊັ່ນ ຜູ້ໃຫຍ່ເຂົາໃຫ້ສິ່ງໃຫ້ຂອງ ເຮົາກໍຊິແບບຍົກມືໄຫວ້ຂອບຄຸນທຸກຄັ້ງຈັ່ງຊີ້ນະ ຮູ້ສຶກວ່າມັກ. ຢາກໃຫ້ຄົນລາວທຸກຄົນທີ່ວ່າ ທີ່ບໍ່ກ້າສະແດງອອກ ຫຼືວ່າບໍ່ກ້າເວົ້າໃນສິ່ງທີ່ແບບວ່າສົມຄວນເວົ້າຫັ້ນນະ ຢາກໃຫ້ລອງເວົ້າເບິ່ງ. ມັນເປັນສິ່ງທີ່ແບບບໍ່ໄດ້ມີຫຍັງໜ້າອາຍເລີຍ ຢາກໃຫ້ທຸກຄົນລອງເບິ່ງ. ສຳລັບຂ້ອຍເມື່ອກ່ອນຍອມຮັບວ່າອາຍ ອາຍ ບໍ່ກ້າເວົ້າ ບໍ່ກ້າປາກ. ແຕ່ພໍມາຢູ່ນີ້ແຫຼະ ຢູ່ໃນສັງຄົມທີ່ແບບວ່າຜູ້ຄົນຫຼາຍຂຶ້ນຫຍັງຫັ້ນນະ ມັນກໍເລີຍຮູ້ສຶກວ່າເຮົາຕ້ອງກ້າ ເຮົາຕ້ອງສະແດງອອກ. ນີ້ແຫຼະພີ່ນ້ອງ ສາວລາວຄົນນີ້ເພິ່ນກະກ້າເວົ້າເຕັມປາກເນາະວ່າ ຄົນໄທສອນຫຼາຍໆສິ່ງຫຼາຍໆຢ່າງທີ່ຄົນລາວບໍ່ເຄີຍມີ ຄົນລາວບໍ່ເຄີຍເຮັດເນາະພີ່ນ້ອງ. ອັນນີ້ສາວຫຼ້າກໍຍອມຮັບເນາະພີ່ນ້ອງເນາະ ໃນຖານະທີ່ສາວຫຼ້າເຄີຍໄປເຮັດງານຢູ່ໄທມາເນາະພີ່ນ້ອງເນາະ. ສິ່ງທີ່ສາວຫຼ້າໄດ້ຈາກປະເທດໄທຫັ້ນນະພີ່ນ້ອງ ອັນດັບແລກເນາະພີ່ນ້ອງ ກໍຄືມາລະຍາດທາງສັງຄົມເນາະພີ່ນ້ອງເນາະ. ຖ້າຫາກວ່າຄົນໃດຮູ້ຈັກຄຳວ່າມາລະຍາດທາງສັງຄົມນີ້ ກໍຄືແບບໃຊ້ຄຳວ່າລອບດ້ານແລ້ວເນາະພີ່ນ້ອງ. ຄຳວ່າມາລະຍາດທາງສັງຄົມທີ່ຄົນໄທມີເນາະພີ່ນ້ອງ ໃຫ້ກຽດເຊິ່ງກັນແລະກັນເນາະພີ່ນ້ອງເນາະ. ໃຊ້ຄຳວ່າເຮັດຜິດກໍຕ້ອງຂໍໂທດ ໄດ້ຮັບກໍຕ້ອງຂອບຄຸນ. ໃຊ້ຄຳນີ້ຫັ້ນນະພີ່ນ້ອງ ຄົນໄທນະ ເຂົາເຈົ້າສອນກັນມາແຕ່ແລກເກີດເລີຍກໍວ່າໄດ້ເນາະ. ຄຳວ່າຂອບຄຸນ ກາບໄຫວ້ຫັ້ນນະພີ່ນ້ອງ ບອກເລີຍວ່າມີໃນຕົວຕົນຂອງຄົນໄທເນາະພີ່ນ້ອງເນາະ. ສາວຫຼ້າຍອມຮັບເດ້ວ່າສາວຫຼ້າເຂົ້າໄປແລກໆນີ້ ສາວຫຼ້າຊິໃຊ້ຄຳວ່າເຂີນອາຍ ກັບຄຳວ່າຂອບຄຸນ ກັບຄຳວ່າກາບເນາະພີ່ນ້ອງເນາະ. ສາວຫຼ້າຊິເຂີນອາຍເດ້ ເພາະວ່າຢູ່ບ້ານເຮົາ ເຂົາເຈົ້າສອນຢູ່ ແຕ່ວ່າເຂົາເຈົ້າບໍ່ໄດ້ສອນໃຫ້ເຮົາເປັນນິໄສຫັ້ນນະພີ່ນ້ອງ. ຄືຢ່າງການໄປຮ່ຳໄປຮຽນນະ ທາງຄູເພິ່ນກໍບອກຫັ້ນແຫຼະວ່າ ເອີ ໃຫ້ກາບໃຫ້ໄຫວ້ນະ ໃຫ້ຂອບໃຈນະ ຂອບຄຸນຜູ້ໃຫຍ່ນະ ອີ່ຫຍັງແບບນີ້ຫັ້ນນະພີ່ນ້ອງ. ແຕ່ເຮົາແບບວ່າບໍ່ໄດ້ແບບວ່າປະຕິບັດຕົວຈິງເນາະພີ່ນ້ອງ. ອັນນີ້ຄືເວົ້າຕາມຄວາມຮູ້ສຶກຂອງສາວຫຼ້າເນາະ. ສາວຫຼ້າເຂົ້າໄປເຮັດງານຢູ່ໄທແລກໆນີ້ ເວລາຜູ້ໃຫຍ່ໃຫ້ຂອງ ຫຼືວ່າເຖົ້າແກ່ໃຫ້ຂອງນີ້ ສາວຫຼ້າຊິບໍ່ໄດ້ກາບເອົາຫັ້ນນະພີ່ນ້ອງ. ແບບວ່າປົກກະຕິເດັກນ້ອຍຮັບຂອງຈາກຜູ້ໃຫຍ່ກໍຊິໃຊ້ຄຳວ່າ ຂອບຄຸນຄ່າ ແມ່ນບໍ່? ແຕ່ສາວຫຼ້າກໍໃຊ້ຄຳວ່າຂອບຄຸນ ແຕ່ວ່າສາວຫຼ້າບໍ່ໄດ້ກາບເນາະພີ່ນ້ອງເນາະ. ກໍຄືແບບວ່າມີຄຳວ່າເຂີນອາຍຫັ້ນນະພີ່ນ້ອງ ແລ້ວກໍບວກກັບຄຳວ່າເຮົາບໍ່ເຄີຍເຮັດເນາະ. ຢູ່ບ້ານເຮົານີ້ ເຮົາບໍ່ໄດ້ເຄີຍເຮັດນະ ຄືພໍ່ແມ່ກໍບໍ່ໄດ້ສອນເນາະພີ່ນ້ອງ. ອັນນີ້ຄືເວົ້າຕາມຄວາມເປັນຈິງເນາະພີ່ນ້ອງເນາະ. ພໍເຮົາໄປສຳຜັດຢູ່ປະເທດໄທ ເຂົາເຈົ້າມີມາລະຍາດທາງສັງຄົມແບບດີຢ້ຽມເນາະພີ່ນ້ອງເນາະ. ໃຊ້ຄຳວ່າຂອບຄຸນ ກາບໄຫວ້ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າກໍຍັງມີຄວາມຮູ້ສຶກວ່າເປັນຕາຮັກເນາະ. ສາວຫຼ້າຍັງມາສອນລູກເລີຍຫັ້ນນະພີ່ນ້ອງ ທຸກມື້ນີ້ເນາະ. ເວລາລູກສາວຫຼ້າຮັບເງິນຈາກສາວຫຼ້າເອງ ລູກສາວຫຼ້າຍັງໃຊ້ຄຳວ່າຂອບໃຈ. ເຮົາເຫັນແລ້ວເຮົາກໍຍັງໜ້າຮັກເດ້ພີ່ນ້ອງ. ເວລານ້ອງແພັດຕີ້ມາຈາກໂຮງຮຽນເນາະ ມາເຫັນພໍ່ເຫັນແມ່ນີ້ກໍໃຊ້ຄຳວ່າ ສະບາຍດີແມ່ຫຼ້າ, ສະບາຍດີພໍ່ຈັນ, ສະບາຍດີແມ່ໃຫຍ່ ກໍຄືໃຊ້ຄຳວ່າສະບາຍດີ ຄືໃຊ້ຄຳວ່າສະຫວັດດີຫັ້ນແຫຼະພີ່ນ້ອງ. ເຮົາໄປເຫັນໃນອັນໂລກກວ້າງມາຫັ້ນນະ, ເຮົາໄປເຫັນໃນສິ່ງທີ່ດີມາ ເຮົາກໍມາປູກຝັງລູກຫຼານເຮົາໃຫ້ມີສຳມາຄາລະວະ ໃຫ້ມີຄຳວ່າມາລະຍາດທາງສັງຄົມທີ່ດີຫັ້ນນະພີ່ນ້ອງ. ບອກເລີຍວ່າປະເທດໄທນະ ສອນສາວຫຼ້າໄດ້ຫຼາຍໆຢ່າງເລີຍເນາະພີ່ນ້ອງເນາະ. ບອກເລີຍວ່າປະເທດໄທນະ ສອນຄົນລາວໄດ້ຫຼາຍໆຢ່າງເນາະ, ສອນໃນຈິດໃຕ້ສຳນຶກເນາະພີ່ນ້ອງເນາະ. ອັນນີ້ຄືເປັນສິ່ງທີ່ສຳຄັນ ຄືຈິດໃຕ້ສຳນຶກຂອງຄົນຫັ້ນນະພີ່ນ້ອງ, ໃຫ້ຮູ້ຈັກຄຳວ່າຮັບຜິດຊອບຊົ່ວດີເນາະພີ່ນ້ອງເນາະ. ບອກເລີຍວ່າປະເທດໄທນີ້ຫາ ເປັນປະເທດທີ່ໃຫ້ບ່ອນທຳມາຫາກິນແລ້ວຍັງບໍ່ພໍ ຍັງໃຫ້ຊີວິດທີ່ດີ ໃຫ້ຄວາມຄິດທີ່ດີ ໃຫ້ mindset ທີ່ດີເນາະພີ່ນ້ອງ. ເຮົາໄປຢູ່ປະເທດທີ່ໃຫຍ່ ເຮົາໄປຢູ່ປະເທດທີ່ພັດທະນາຫັ້ນນະພີ່ນ້ອງ. ພໍເຮົາໄປເຫັນສິ່ງທີ່ເຂົາເຈົ້າພັດທະນາ ເຂົາເຈົ້າພັດທະນາເລີ່ມແລກ ເຂົາເຈົ້າພັດທະນາມາຈາກຄວາມຄິດຂອງຄົນກ່ອນເນາະພີ່ນ້ອງ. ບ້ານເມືອງຂອງເຂົາເຈົ້າສະອາດສະອ້ານ ກໍຄືວ່າຈິດໃຕ້ສຳນຶກຂອງຄົນໃນປະເທດຂອງເຂົາເຈົ້າຫາ ເຂົາເຈົ້າສອນກັນມາດີເນາະ. ຢ່າງເຊັ່ນການຖິ້ມຂະຍົງຂະຫຍະ ເຂົາເຈົ້າຊິບໍ່ຖິ້ມມົ້ວເນາະພີ່ນ້ອງ. ເຂົາເຈົ້າຊິມີຖັງຂະຫຍະໃຫ້ທຸກຈຸດເນາະພີ່ນ້ອງເນາະ. ບໍ່ວ່າແຕ່ຢູ່ໃສກໍຕາມ ຕາມຕະຫຼາດນັດ ຕາມໝູ່ບ້ານ ເຂົາເຈົ້າຊິມີຖັງຂະຫຍະໃຫ້ຫັ້ນນະພີ່ນ້ອງ. ເຂົາເຈົ້າປູກຝັງປະຊາຊົນຂອງເຂົາເຈົ້າໃຫ້ຮູ້ຈັກຄຳວ່າຄວາມສະອາດເນາະພີ່ນ້ອງ. ບອກເລີຍວ່າຢູ່ປະເທດໄທນະ ເປັນແບບຢ່າງດີໆ ຫຼາຍໆຢ່າງໃຫ້ກັບປະເທດອ້ອມຂ້າງເນາະພີ່ນ້ອງ. ຄືຢ່າງເຮົາເອງນີ້ເປັນຄົນລາວນີ້ ເຮົາເຂົ້າໄປເຮັດງານຢູ່ໄທ ເຮົາກໍສາມາດຮຽນຮູ້ ແລ້ວກະປັບປຸງໃນສິ່ງທີ່ດີໆ ເອົາກັບມານຳໃຊ້ຢູ່ປະເທດລາວເຮົາໄດ້ເນາະພີ່ນ້ອງ. ຄືຢ່າງສາວຫຼ້ານີ້ແຫຼະ ຮຽນຮູ້ນິໄສໃຈຄໍຂອງຄົນໄທ ສາວຫຼ້າກໍນຳສິ່ງດີໆເຫຼົ່ານັ້ນນະ ກັບມາປັບໃຊ້ກັບເຈົ້າຂອງ ແລ້ວກໍເຜີຍແຜ່ໃຫ້ລູກໃຫ້ຫຼານເນາະພີ່ນ້ອງເນາະ, ໃຫ້ລູກໃຫ້ຫຼານຮູ້ຈັກຄຳວ່າມາລະຍາດທາງສັງຄົມເປັນແບບໃດ. ໄປຊື້ຂອງເຮົາຕ້ອງໃຊ້ຄຳວ່າຕໍ່ແຖວ, ເຮົາຊິແບບຍ່າງໄປແບບວ່າທະເລີທະລາ ໄປແຍ່ງຊິງ ແຍ່ງຄິວຂອງຄົນອື່ນບໍ່ໄດ້. ເຮົາຕ້ອງຮູ້ຈັກຄຳວ່າລໍ, ເຮົາຕ້ອງຮູ້ຈັກຄຳວ່າລະບຽບ ແລະ ວິໄນ, ຕ້ອງຮູ້ຈັກຄຳວ່າຕໍ່ແຖວເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ຄົນໃດທີ່ເຂົ້າໄປເຮັດງານຢູ່ໄທ ບອກເລີຍວ່າ ໜຶ່ງ ຊີວິດດີຂຶ້ນ, ສອງ ຄວາມຄິດ ແລະ mindset ປ່ຽນເນາະພີ່ນ້ອງເນາະ, ປ່ຽນໄປໃນທິດທາງທີ່ດີເນາະພີ່ນ້ອງເນາະ. ບອກເລີຍວ່າປະເທດໄທເປັນແບບຢ່າງທີ່ດີໃຫ້ກັບປະເທດອ້ອມຂ້າງໄດ້ດີຢ້ຽມເນາະພີ່ນ້ອງເນາະ. ຄືຢ່າງຊາວລາວຄົນນີ້ເນາະພີ່ນ້ອງ, ເພິ່ນກໍຢາກໃຫ້ຄົນລາວທຸກຄົນນະ ມີນິໄສແບບດຽວກັບຄົນໄທເນາະພີ່ນ້ອງ. ເຫັນແລ້ວລະເປັນຕາຮັກຫັ້ນນະພີ່ນ້ອງ, ບອກວ່າປະເທດໄທນີ້ເປັນແບບຢ່າງດີໆໃຫ້ກັບຄົນລາວແບບມະຫາສານເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສຳລັບຄລິບນີ້ເນາະພີ່ນ້ອງ, ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.